ມາເລືອກເຄັກໃຫ້ຈອນນີ ຕອນນີ້ມາຮອດເຊໂປນແລ້ວ ມາເລືອກເຄັກໃຫ້ຈອນນີເອົາສອງກ້ອນ. ປ້າດາເພິ່ນຝາກເງິນມາ 250,000 ຊັ້ນນີ້ນະ 150,000 ຊັ້ນນີ້ມັນ 100,000 ຈອນນີຄືເກົ່າ. Birthday to you. Happy birthday to you. ປ້າ ພາກັນເຮັດເອງເລີຍເນາະ ລຸຍເອງເລີຍ. ໃຫຍ່ ໝໍ້ໃຫຍ່ເນາະ ໝໍ້ກໍບັກໃຫຍ່ ສະບາຍ. ໂອ້ຍ ຮ້ອນໆໆໆໆ ເອົາໄດ້ໄໝ? ແມ່ວ່າລົງມືເອງ ແມ່ຊັ້ນໄມ່ໄດ້ກິນນຳມັນ. ຄັກອີ່ຫຼີເນາະ. ມາເລືອກເຄັກໃຫ້ຈອນນີ ຕອນນີ້ມາຮອດເຊໂປນແລ້ວ ມາເລືອກເຄັກໃຫ້ຈອນນີເອົາສອງກ້ອນ. ປ້າດາເພິ່ນຝາກເງິນມາ 250,000 ຊັ້ນນີ້ນະ 150,000 ຊັ້ນນີ້ມັນ 100,000 ຊັ້ນນີ້ມັນ 50 35 ເອົາກ້ອນນີ້ກ້ອນໜຶ່ງ ແລ້ວກໍນີ້ກ້ອນໜຶ່ງ. ຈອນນີຄືເກົ່າ. ໂອ້ ເຂົາຂຽນບໍ່ໄດ້ແຫຼະ. ນິ່ງອີ່ຫຼີ ຕ້ອງນິ່ງອີ່ຫຼີຈຶ່ງຂຽນໄດ້ເນາະ ຄັນມືສັ່ນນີ້ແລ້ວແຫຼະ. ໂດຍ ແຕ່ກໍຕ້ອງນິ່ງວ່າ ສະແດງວ່າປະສົບການຂາຍເຄັກນີ້ຫຼາຍປີແລ້ວເນາະ. ບໍ່ຕ່ຳກວ່າ 50 ປີ ຢ່າຊວນເວົ້າ ມືຊິສັ່ນ. ວັນທີຫຍັງ? ມື້ນີ້ ມື້ນີ້ ຄົນດຽວກັນ. ວັນເກີດລູກບໍ? ແມ່ນ ແຕ່ລູກເຂົາ ແມ່ນລູກເຮົາ ລູກເຮົາບໍ່ທັນໄດ້ ຍັງຫາແມ່ມັນບໍ່ໄດ້ຢູ່ດຽວນີ້. ເຮົາຫາກໍມາເຮັດວຽກນີ້ຫຼາຍເດືອນ ຍັງບໍ່ຮອດປີ. ແຕ່ກໍບໍ່ທຳມະດາເດ້ ຕົວໜັງສືສ່ຳນີ້ ເຈົ້າຂຽນໄດ້ບໍ່? ບໍ່. ເອັນຍັງບໍ່ເຄີຍຂຽນເດ້ ຂຽນເທື່ອໜຶ່ງກໍຄືຊິງາມກວ່ານີ້ຢູ່. ໂອ້ ສະບີດາຍ ສະບາຍດີ. ໂດຍ ສະບາຍດີ. ປ້າ ເຫື່ອແຕກເຫື່ອແຕນແຕ່ລະຄົນ ໜ້າຈະຜຸດບຸກໆ. ໂອ້ ຕົວລາຄາ 100,000 ນີ້ ກ່ອງຕ່າງເນາະ ກັບຕົວ 150,000. ແມ່ນ 150,000 ລະມີກ່ອງ 100,000 ອີກ ກ່ອງເຂົາ ແຕ່ວ່າມັນກໍງາມໜ້ອຍໜຶ່ງໄດ໋ ມັນເຫັນແບບເບິດເລີຍ. ແມ່ນ ກໍງາມກວ່າຄົນຂາຍຫັ້ນແຫຼະ. ຕາຍແລ້ວນະ. ອັນນີ້ກໍເອົາທຽນຕົວເລັກບໍ? ບໍ່ ເອົາທຽນອັນນັ້ນກໍໄດ້ ທຽນໃຕ້ເນາະ. ແມ່ນໆ ມັນຈະງາມ ມັນຈະຮຸ່ງໆແນ່. ເປັນເທົ່າໃດເກາະ? ເປັນເທົ່າໃດ? 250,000 ແມ່ນບໍ່? ໂດຍ ຂອບໃຈ. ມາ ຖືຄົນລະໜ່ວຍ. ອໍ ແດດຄັກອີ່ຫຼີມື້ນີ້ ອອກແຕ່ເຊົ້າ. ໄປທາງໃດຕໍ່ບັດນີ້ເຮີ້ຍ? ກັບບ້ານລາວ. ຮ້ອນຫຼາຍພີ່ນ້ອງເອີຍ ຮ້ອນແຮງເລີຍມື້ນີ້. ກະຊິເວົ້າແນວນີ້ເລີຍພີ່ນ້ອງເອີຍ ມື້ອື່ນເປັນມື້ວັນເສົາ ວັນທີ 13 ເດືອນ 9 2024 ເອີ 2025 ກໍຄືເປັນມື້ງານເປີດ ງານກິນງະ ບໍ່ແມ່ນນະ ງານກິນແຈະ ກໍຄືງານກິນເຂົ້າໃໝ່ຂອງບ້ານເຮົາ. ທຸກໆປີຕ້ອງໄດ້ເຮັດເດືອນ 9 ນີ້ ຈະມີງົວໂຕໜຶ່ງ ຄວາຍໂຕໜຶ່ງມື້ອື່ນ. ຜູ້ໃດມາ ສະດວກມາກະຍິນດີເດີ ມື້ອື່ນມາກິນໄດ້ ເສົາອາທິດ ວັນທີ 13 ກັບວັນທີ 14 ບໍ່ຮຽງກໍເລີຍມາຮັບສາວມອນ ໃຫ້ຂຶ້ນໄປຊ່ອຍວຽກຢູ່ບ້ານ ເພາະວ່ານ້ອງຊາຍກໍບໍ່ໄດ້ມາ ນ້ອງສາວກໍບໍ່ໄດ້ມາ ມີແຕ່ນ້ອງດາກັບຜົວນ້ອງດາ ແລະ ບໍ່ຮຽງຢູ່ໃນເຮືອນ ຄົນບໍ່ຫຼາຍ ບໍ່ມີຄົນຊ່ອຍວຽກ ກໍເລີຍມາບອກພໍ່ເຖົ້າແມ່ເຖົ້າ ແລ້ວກໍພີ່ນ້ອງຂອງສາວມອນນຳ ຜູ້ໃດວ່າງກໍໃຫ້ຂຶ້ນໄປກິນຊີ້ນງົວ ບໍ່ຮຽງກໍເອົາລ້ານໜຶ່ງພຸ້ນແຫຼະ. ຕອນນີ້ສາວມອນຍັງຊື້ກາເຟນົມໃຫ້ແມ່. ເບິ່ງຊື້ມື້ນີ້ນະ ມີເຄັກນີ້ ເຄັກສອງກ້ອນ ແລ້ວກະໝາກແຕງ ໝາກໝອກໝາກໄມ້ ໂອ້ ຫຼາຍສິ່ງຫຼາຍຢ່າງອີ່ຫຼີ ເບິດເປັນລ້ານ ລ້ານປາຍແຫຼະ. ທີ່ໂຕນີ້ນະບໍ່ເຮັດກະໄດ້ ແຕ່ວ່າເຮົາຢູ່ນຳກັນບ້ານດຽວກັນຫັ້ນນະ ເພາະວ່າທາງເຮົາຖືສາສະໜາພຸດ ແລະ ຄົນໃນບ້ານຍັງນັບຖືສາສະໜາຜີ ກໍເລີຍວ່າເຮັດໄປນຳກັນນັ້ນແຫຼະ. ຄັນປະກະປະພີ່ນ້ອງບໍ່ໄດ້ ພີ່ນ້ອງເຮັດກະເຮັດໄປຕາມພີ່ນ້ອງ. ແລະເຮົາກໍມີອ້າຍເອື້ອຍນ້ອງຫຼາຍຄົນທີ່ເຂົາເຈົ້າມາຫຼິ້ນມາກິນ ຕ້ອງໄດ້ເຮັດທຸກໆປີພີ່ນ້ອງເອີຍ. ຕອນນີ້ຍັງຢູ່ເມືອງເຊໂປນ ຈະກັບເມືອແຫຼະ ເພາະວ່າມື້ນີ້ກໍເມືອກຽມງານ ມື້ອື່ນມື້ງານກັບມື້ຮື. ກີ້ນີ້ກະມອບຮັບກະລຽບຮ້ອຍຢູ່ໂຮງຮຽນ ບ່າວຮຽງກະຮູ້ສຶກດີໃຈແຮງພີ່ນ້ອງເອີຍ ເວົ້າບໍ່ຖືກພຸ້ນແຫຼະ ເພາະວ່າແບບບ່າວຮຽງບໍ່ໄດ້ເຄີຍມີໂອກາດແບບນີ້ ແລະບໍ່ໄດ້ເຄີຍໄດ້ຮັບແບບນີ້ນະ ຄັ້ງແລກໃນຊີວິດ ແບບຕື່ນເຕັ້ນ ຕື່ນເຕັ້ນແຮງ. ອັນນີ້ກໍຄືຄວາມຕັ້ງໃຈຂອງເຮົາ ຢາກມາສົມທົບທຶນຊ່ວຍເຫຼືອດ້ານການສຶກສາ ແລະກະອຸປະກອນເລັກໆນ້ອຍໆ ພວກໄດນ້ຳ ພວກສາຍໄຟ ອີ່ຫຍັງຫຼາຍໆຢ່າງ ຄືປີກາຍນີ້ແຫຼະ ບ່າວຮຽງກໍບໍ່ຢາກຈື່ປານໃດ. ຖ້າສາວມອນຊື້ເຄື່ອງຂອງ ແລ້ວກໍໄປຊື້ຢູ່ບ້ານລາວ ຢູ່ບ້ານດົງ ແລ້ວກໍຂຶ້ນມາບ້ານ ໜ້າຊິເມືອຄ່ຳຢູ່ ເພາະຕອນນີ້ກໍ 2 ໂມງແລ້ວ. ຕອນນີ້ກໍຕັດພາບຢູ່ບ້ານເລີຍພີ່ນ້ອງເອີຍ ບ່າວຮຽງກໍບໍ່ໄດ້ຖ່າຍຕໍ່ເນື່ອງ ພໍດີອອກຈາກເຊໂປນ ແລ້ວກໍແວ່ຊື້ເຄື່ອງຢູ່ບ້ານດົງ ກໍຈົນມືດຈົນຄ່ຳມາຮອດບ້ານ ກໍຄືຕອນນີ້ກໍເປົ່າເຄ້ກໃຫ້ຈອນນີ້ ແລ້ວກໍທາງນັ້ນກໍພາກັນຂົ້ວເຮັດເຫຍື່ອເຂົ້າປຸ້ນ ຕົ້ມນ້ຳຢາເຂົ້າປຸ້ນ. ສະບາຍດີບ່າວໂດມ. ສະບາຍດີ. ສະບາຍດີນ້ອງດາ. ສະບາຍດີ. ສະບາຍດີຄິມมี่. ສະບາຍດີຈອນນີ້. ສະບາຍດີ. ສະບາຍດີກັນຍາ. ສະບາຍດີ. ຈອນນີ້ຄົບຮອບ 4 ປີແລ້ວ ບັດນີ້ Happy Birthday ນີ້ 4 ປີແລ້ວຈອນນີ້. ທາງນີ້ກໍກຳລັງຊອຍປາພ້ອມນີ້ ຊອຍປາ ແລ້ວກໍອັນນີ້ເຮັດນ້ຳຢາ ມີຫົວຫອມ ຫົວຫອມ ແລ້ວກໍຜັກທຽມ. ສະບາຍດີນ້ອງໄພ. ສະບາຍດີ. ສະບາຍດີ. ສາວຫຍັງເກາະ? ສະບາຍດີ. ລາຍ. ນາງພາຍ. ເອີ ນາງພາຍ ເວົ້າຜິດ. ຈັກ ແມ່ຫາໄກ່ ແມ່ເສຍເບິດແລ້ວບໍ່ຈັກນະ. ປົກກະຕິເພິ່ນຈະປິດດອກໄຟ ອັນນີ້ເປີດດອກໄຟກໍເລີຍແບບມັນແຈ້ງ ແລ້ວໄກ່ບໍ່ກ້າເຂົ້າຄອກ. ທາງນີ້ກໍເຮັດນ້ຳຢານີ້ ປາສີ່ໂຕ ເຕັມຄັກ. ທາງນັ້ນແມ່ຄົວກຳລັງເຮັດຢູ່ ຄົວກິນ. ເຮັດຈັ່ງໃດເຮີ້ຍ? ໂອ້ ມືດ ມືດນຳຄົນ ບໍ່ມືດນຳໄຟນີ້ ມືດນຳຄົນ ຄົນຍັງຫາຢາກເຂົ້ານະ. ຫາໄດ້ກິນເຂົ້າແລ້ວ. ລະວັງໄດ້ແມ່ຄົວຮ້າຍເດ້ມື້ນີ້. ມື້ນີ້ມີແມ່ເຖົ້ານຳ ແລ້ວກໍມີປ້ານຳ. ຄັ້ງແລກທີ່ແມ່ເຖົ້າມາຢາມເຮືອນລູກເຂີຍ ແລ້ວກໍມີປ້ານຳ ປ້າເປັນແມ່ຂອງສາວມອນ ກັບແມ່ສາວມອນມາງານນີ້ແຫຼະ. ຈົ່ມຫຍັງບໍ່ເດີນ ຮ້າຍເມຍບໍ່ນັ້ນນະ? ສະບາຍດີບໍ່ເດີນ? ສະບາຍດີເດີ ພີ່ນ້ອງ. ຄຳແອວ ມັນຮ້າຍເມຍບໍ່ເດີນນີ້? ໃຜຢາກມາກໍມາເດີມື້ອື່ນ. ມື້ອື່ນບໍ່? ເອີ. ມື້ອື່ນຮອດມື້ຮືແລ້ວວະ ເຮືອນເຈົ້ານະ ສອງມື້ສອງຄືນແລ້ວວະ? ໄດ້ ໄດ້ ໄດ້. ໂອ້ ຜູ້ສາວມີອີກບໍ່ປີນີ້? ຫຼານສາວປະມານສີ່ຫ້າຄົນນັ້ນແຫຼະ. ໂອ້ ເກົ້າຄົນພຸ້ນ ບໍ່ໄຫວດອກຂ້ອຍນະ. ຂ້ອຍບໍ່ຢາກເອົາຊື່ໆ ຄັນບໍ່ໄດ້ສາມສີ່ຄົນຜູ້ເມຍ. ເອົາແລ້ວແຫຼະ ຄັນໄຫວນະ ຄັນລ້ຽງເຂົາໄຫວນະ. ເຮັດອັນເຮືອນຄົນລະຫຼັງ ຄົນລະຫຼັງ ລົດຄົນລະຄັນ ຄົນລະຄັນ ກໍເອົາແລ້ວແຫຼະ. ພາກັນເຮັດພີ່ນ້ອງ ລຸຍຫຼາຍຄົນ ມາຊ່ອຍວຽກຊ່ອຍງານ ກຽມງານມື້ອື່ນນີ້ແຫຼະ. ປ້າດັງດອກ ບັງດອກໄຟແລ້ວນີ້. ໂອ້ ເຈົ້າຂອງວັນເກີດ ແມ່ກໍມາບໍ່ໄດ້ຊ້ຳມື້ນີ້ ຄາວຽກຍັງລາພັກບໍ່ໄດ້. Happy birthday to you. Happy birthday to you. Happy birthday, happy birthday, happy birthday to you. ເອົາລະ ນົບລະ ນົບ ຈຶບລວດເລີຍ. ເອົາ ນົບ ນົບ ຕົວນີ້ ນົບ. ໂອ້ຍ ເສຍດາຍ ທຸຢາ ທຸຢາ ພລົວເລີຍ ພລົວເລີຍ ເຄ້ກນະ ພລົວເຄ້ກ ເປົ່າເຄ້ກ ເປົ່າເຄ້ກ ເປົ່າເຄ້ກດູ. ເອີ ເອົາ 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 ຮຽບຮ້ອຍ. ແບ່ງເຄ້ກບາດນີ້. ເອົາລະ ຈັກເຄ້ກໜຶ່ງ ກໍໄປຕະຫຼາດລະ ດຽວກໍຈັກ. ໂອ້ຍ ແມ່ກໍມາ ເດີ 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 ລອງໃໝ່ເດີ ເຈົ້ານີ້ ເປີດໃໝ່ເດີ ດຽວເຮົາກິນເດີ. ເອົາ ເຈົ້ານີ້ເອົາໃໝ່ເດີ ເຈົ້ານີ້ເດີ ເຈົ້ານີ້ຍັງບໍ່ແລ້ວເດີນີ້ ບໍ່ຈົບ. ໂທ້ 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 ໄດ້ກິນກ່ອນແລ້ວ. ລະຢາກກັນຍາ ກິນຍາມາວັນເກີດ ເຈັດ ລອງມາເດີ ນັບໜຶ່ງ ສອງ ສາມ ເດີ ຈອນນີ. Happy birthday to you. Happy birthday to you. Happy birthday, happy birthday, happy birthday to you. ສາທຸ ເປັນນັກຮຽນດີ ເປັນນັກຮຽນສະຫຼາດ. ອ້າວ ເລີຍເນາະ ເລີຍຈະ ເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ນອນຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນເດີ ໃຫຍ່ສູງເດີ. ກະແຍດ ກະແຍດ ຈື່ນີ້ເລີຍ ເອົາລະ ເອົາ ເປົ່າ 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 ຈັກໜ້ອຍ ເປື່ອຍໄປແລ້ວ ເປື່ອຍຈາກເຄ້ກແລ້ວ ເປົ່າ ເອົາ ເປົ່າເລີຍ ຂຶ້ນຍາ ຮຽບຮ້ອຍ. ຈະດູເພື່ອຍນີ້ ສະດາເອດແອນມາໄປ. ໃຫ້ຄົນດີໆກວດເຂົ້າເດີ ຂໍໃຫ້ຄຳໃຫ້ຄູນ ຂໍໃຫ້ໄດ້ເງິນໄດ້ຄຳກຳແກ້ວ ໄດ້ເງິນໄດ້ມາ ເງິນຄຳໄຫຼມາ ໂດລາໄຫຼເຂົ້າ ຂໍໄດ້ເງິນບາດເງິນໝື່ນ. ງາມເນາະແມ່ເນາະ. ງາມ ຂໍໃຫ້ຄົນຮັກຄົນແພງ ອັນນີ້ເບິ່ງເທື່ອກໍອີກແລ້ວນີ້ກໍຄັບ ຢ່າຖິ້ມຢ່າປະເດີ ຈະມີ ສາທຸ ບໍ່ໄດ້ແລ້ວ ເອົາ ເອົາເລີຍ ບໍ່ດອກ ບໍ່ດອກ ອັນນີ້ຄິມ ບໍ່ດອກຄິມ ບໍ່ດອກຕຽນ ໃນດອນ ໃນດອນ ໃນຕຽນ. ໃຜສະຫຼອງວັນເດືອນປີເກີດບໍ່ກິນເດີ. ຜູ້ເຖົ້າເຈົ້ານີ້ກໍມາກັນແລ້ວບັດນີ້ ພາຍກະເປົາພ້ອມ. ປະດອງ ປະດອງ. ສະບາຍດີບໍ່ເບຍ? ສະບາຍດີ. ເປັນຈັ່ງໃດ ດີຂຶ້ນແລ້ວບໍ່ດຽວນີ້? ດີຂຶ້ນຢູ່. ບໍ່ແມ່ນດີນີ້ ຊິໄດ້ລູກຄົນທີສາມອີກບໍ່ຈັກນີ້. ສະບາຍດີພໍ່. ສະບາຍດີ. ສະບາຍດີ ສະບາຍດີ. ມືດບັງດອກໄຟ. ຫາຍປວດ ປວດນີ້ ຫາຍປວດນີ້ ດີກວ່າເກົ່າ. ສຸກສັນວັນເກີດເຈົ້ານີ້ຄົບຮອບ 4 ປີ ເປັນເດັກດີຂອງແມ່ ຂອງປ້າ ຂອງລຸງເດີ. ຢ່າຂີ້ດື້ຫຼາຍ ຢ່າຂີ້ໄຫ້ຫຼາຍ ຮຽນເກັ່ງ ເສັງໄດ້. ແມ່ເຈົ້ານີ້ພັກວຽກມາໃຊ້ໜີ້ເດີ ຕິດໜີ້ຫຼາຍແລ້ວກິນຂະໜົມ. ຢ່າໄຫ້ຫຼາຍ ຢ່າຂີ້ໄຫ້. ປ້າ ພາກັນເຮັດເອງເລີຍເນາະ ລຸຍເອງເລີຍ. ໃຫຍ່ ໝໍ້ໃຫຍ່ເນາະ. ໝໍ້ກໍບັກໃຫຍ່ ສະບາຍ. ໂອ້ຍ ຮ້ອນ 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 ເອົາໄດ້ໄໝ? ແມ່ວ່າລົງມືເອງ ແມ່ຊັ້ນໄມ່ໄດ້ກິນນຳມັນ. ຄັກອີ່ຫຼີເນາະ. ຈົນ 8 ໂມງນະ. ພໍແລ້ວນະ. ມາເດີພີ່ນ້ອງ ມື້ອື່ນນີ້ໃຜຢາກເຂົ້າປຸ້ນ ອັນນີ້ຜັກເຫຍື່ອເຮົາ ເຫຍື່ອໃສ່ເຂົ້າປຸ້ນ ນຳກັບ ປາດ ພີ່ນ້ອງເອີຍ ນີ້ ຄົວຫັ້ນງານນ້ອງດາອີກ ນຳນີ້ ເຕັມໝໍ້ນີ້ ບໍ່ຢາກມືດ ອີກໜ້ອຍໜຶ່ງເຕັມປະມານ 30-40 ລິດນີ້ແຫຼະ ນ້ຳ ເປັນງານແລກ ເປັນຄັ້ງແລກໃນຊີວິດເລີຍທີ່ບ່າວຮຽງມາຈັດງານແບບນີ້ ເພາະວ່າແຕ່ລະປີນະ ຄືພີ່ນ້ອງມາຫຼາຍ ແລ້ວເຮົາກໍເບິ່ງແບບພີ່ນ້ອງມາຫຼາຍນີ້ກໍ ຄັນເຮັດໜ້ອຍໜຶ່ງຢ້ານບໍ່ພໍ ເພາະມື້ອື່ນນີ້ຈະມີຊີ້ນງົວ ມີຊີ້ນຄວາຍ ແລ້ວກໍເລີຍເຮັດເຂົ້າປຸ້ນນຳ ມີໄກ່ ມີຫວາຍ ມີຊານ ກະຫຼາຍໆຢ່າງຕາມຄວາມສາມາດຂອງເຮົາຫັ້ນແຫຼະ ເຊິ່ງຄ່າໃຊ້ຈ່າຍມັນກະສູງຢູ່ ເພາະມື້ນີ້ກະໄປຊື້ນ້ຳ ຊື້ນ້ຳກ້ອນ ຊື້ເບຍ ຫຼາຍໆຢ່າງພີ່ນ້ອງເອີຍ ແຕ່ວ່າເຮັດແນວໃດ ເຮົາຢູ່ບ້ານດຽວກັນກັບພີ່ນ້ອງນັ້ນ ຄັນເຮົາບໍ່ເຮັດກະພີ່ນ້ອງເຮົາມາ ເຮົາຊິເອົາຫຍັງໃຫ້ ກະຄືຍົກຕົວຢ່າງວ່າ ຄືເຮົາເຮັດງານບຸນຫໍ່ເຂົ້າປະດັບດິນນີ້ແຫຼະ ຍາມສົມມຸດວ່າຜູ້ທີ່ລ່ວງລັບມາຫາເຮົາ ແລະ ເຮົາຊິເອົາຫຍັງໃຫ້ເຂົາກິນແບບນີ້ ອັນນີ້ຄືກັນ. ສົມມຸດວ່າພີ່ນ້ອງເຮົາມາມື້ອື່ນເຕັມເຮືອນ ແລະ ເຮົາບໍ່ເຮັດ ແລະ ພີ່ນ້ອງເຮົາກໍບໍ່ມີຫຍັງກິນ ກໍເລີຍເຮົາຕ້ອງໄດ້ເຮັດທຸກໆປີ ເວລາໝູ່ຄູ່ເຮັດ ພີ່ນ້ອງເຮັດ ເຮົາກໍຕ້ອງເຮັດໄປນຳເຂົາ. ມັນກໍເປັນແບບກິນຫຼິ້ນນຳຫັ້ນນະ ປີລະຄັ້ງພີ່ນ້ອງເອີຍ ຫາເງິນໝົດປີກໍເຮັດພຽງເທື່ອດຽວແລ້ວກໍຈົບເລີຍ. ມື້ນີ້ກໍມີທັງແມ່ເຖົ້າເພິ່ນມາ ແລ້ວກໍປ້າເປັນເອື້ອຍຂອງແມ່ເຖົ້າ ຄືປ້າຂອງສາວມອນ ແລ້ວກໍສາວມອນເພິ່ນມາຊ່ອຍວຽກຊ່ອຍງານຫຼາຍຢ່າງ ຈົນຕອນນີ້ນະ 10 ໂມງແລ້ວພີ່ນ້ອງເອີຍ. ບໍ່ຮຽງກໍເກັບພາບແບບເລັກໆນ້ອຍໆ ເພາະວ່າວຽກລຸຍອີ່ຫຼີ ເບິ່ງຊຸດນີ້ ບໍ່ໄດ້ປ່ຽນແຕ່ເຊົ້າເລີຍ ບໍ່ໄດ້ອາບນ້ຳເລີຍ ໜ້າມັນໜ້າເຫຼື້ອມ. ເອົາ ຈັ່ງໃດກໍສຳລັບ EP ນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຖ້າຕິດຕາມໃນ EP ມື້ອື່ນພີ່ນ້ອງເອີຍ ບໍ່ຮຽງຊິໄດ້ຖ່າຍແບບໃດມື້ອື່ນຍັງບໍ່ຮູ້ ເພາະວ່າຄັນແຂກຄົນຫຼາຍກໍບໍ່ມີເວລາຊິຖ່າຍແບບນີ້ແຫຼະ. ແຕ່ຈັ່ງໃດກໍຊິຖ່າຍ ພະຍາຍາມຖ່າຍເລັກໆນ້ອຍໆເອົາ. ໄປກ່ອນພີ່ນ້ອງ ບາຍ.